ອນສອງສາວໂສດເພິ່ນ ຈັກແລ້ວພີ່ນ້ອງເນາະ ລ່າສຸດນີ້ຈັກວ່າຍັງບໍ່ໄດ້ໂສດແລ້ວບໍ່ຈັກ. ໂສດຄືເກົ່າ. ໂສດຄືເກົ່າ. ເອົາ ສະບາຍດີເນາະ. ສະບາຍດີ. ນ້ອງມອມ ພີ່ນ້ອງເອີຍເນາະ. ຈັກປີແລ້ວເຮົາບໍ່ໄດ້ເຫັນກັນນີ້? ປີປາຍແລ້ວເນາະ. ເນາະ. ປີກວ່າແລ້ວ. ໂອ້ຍ ພີ່ນ້ອງເອີຍເນາະ ເອົາ ມື້ນີ້ມີໂອກາດມາແວະມາຢ້ຽມມາຢາມເພິ່ນ ພີ່ນ້ອງເອີຍ ກຳລັງສາກໄຟ ເອີຍ ບໍ່ແມ່ນສາກໄຟເດ້ນີ້. ມັນ ເຂົາເອີ້ນຫຍັງ ມັນກັດ. ນ້ຳກົດ. ແມ່ນ ນ້ຳກົດມັນກັດ. ໂອ້ ມັນບໍ່ທັບ ລະວັງມັນທັບເດີ. ນີ້ ເບິ່ງໃຫ້ປ້າລຸງເພິ່ນເບິ່ງແດ່. ອັນນີ້ແຕ່ກ່ອນມັນຊິເປັນໂຄ້ງຂຶ້ນມາຊີ້ພີ່ນ້ອງ ແຕ່ວ່າຕອນນີ້ມັນຫັກແລ້ວເນາະ. ເອົາ ນ້ອງ ຄັນຕະຫຼອດ. ຄັນແລ້ວເຈົ້າເຮັດນີ້ໃດ ເກົາບໍ່? ລູບ. ໂອ້ ເວລາຄັນລາວກໍ ອັນ ບາຍມາແນວນີ້ມັນກໍເຊົາ. ເອົາໄປ ເຮົາຕ້ອງແບບຊີ້ເນາະ ເຮົາຕ້ອງ ມັນຍົວະໃຫ້ ມັນກໍຊິມີອັນ ອີຫຍັງເພິ່ນເອີ້ນ ນ້ຳໜອງຫັ້ນແຫຼະ ຢູ່ຂ້າງໃນເນາະ ມີເລືອດ ເລືອດເປັນຊ້ຳໆ ແຕ່ວ່າມັນຍົວະໃຫ້ເຮົາຄັນແບບນີ້ນີ້ ມັນຫົມແຫຼະພີ່ນ້ອງເອີຍ. ອ້າຍ ບັກຫຳເພິ່ນເນາະ ເຮັດຈັ່ງໃດເດ້ສະບາດນີ້ພີ່ນ້ອງເອີຍ. ໄປຫຼິ້ນໃສກໍບໍ່ມ່ວນແນ່ເນາະ ຫຳເນາະ ເນາະ. ບໍ່ມ່ວນແລ້ວ. ເພາະວ່າມັນຂະຍິງນຳໂຕນີ້ໄດ໋ນີ້ພີ່ນ້ອງເອີຍ. ອັນລະບ່າວຂໍອະນຸຍາດ ອັນ ຈັບເບິ່ງແດ່ເດີ. ຈັບເບິ່ງໄດ້ບໍ່? ໄດ້. ນິ້ມໆເນາະ ນີ້ ເປັນຄ້າຍໆເປັນນ້ຳເນາະ. ເນາະ ນີ້ແຫຼະພີ່ນ້ອງ ເບິ່ງເດີ ຂອເບິ່ງ ແຖວນີ້ມັນຢາກກະດັນແດ່ເນາະ. ເຈັບບໍ່? ມັນຢາກ ບໍ່ເຈັບ. ແຂງໆ ແຕ່ມັນຄັນ. ອ່ະເນາະ ໂອເຄພີ່ນ້ອງເນາະ ຕອນນີ້ກະທາງບ່າວຈັນໄດ້ເດີນທາງມາແວະຢ້ຽມຢາມຖາມຂ່າວເບິ່ງນ້ອງມອມພີ່ນ້ອງເອີຍເນາະ ກັບນ້ອງລູກເສືອບໍພີ່ນ້ອງເອີຍ ທີ່ວ່າທາງບ່າວຈັນເຄີຍພານ້ອງເພິ່ນໄປຕົງໄປຕວດຢູ່ຄລີນິກຫວຽດເນາະ. ຫ່າງມາເປັນປີແລ້ວເດ້ພີ່ນ້ອງເອີຍ ບໍ່ໄດ້ມາຢ້ຽມມາຢາມເນາະ. ປ້າ ຍັງຕູບນ້ອຍຄອຍຮັກຄືເກົ່າພີ່ນ້ອງເອີຍ ເຮືອນເພິ່ນເນາະ. ຢູ່ຢູ່ບໍ່ເນາະ? ພີ່ນ້ອງເອີຍ ເອົາ ໂອ້ຍ ເຮັດຫຍັງຢູ່ເດ້? ເຮີ ເຮັດອີ່ຫຍັງຫັ້ນນະ? ເຂົາເອີ້ນຫຍັງອະ? ສາກໄຟ. ແມ່ນ ແຕ່ບໍ່ໄດ້ສາກດອກ. ເອົ້າ ເບິ່ງເດີ ຂໍອະນຸຍາດ ອັນ ເຂົ້າເຮືອນນີ້ເດີ. ໂດຍ. ຍັງຢູ່ນີ້ຄືເກົ່າຢູ່ພີ່ນ້ອງເອີຍເນາະ. ໂດຍ. ໂອ້ ທີ່ຫຼັບທີ່ນອນສອງສາວໂສດເພິ່ນ ຈັກແລ້ວພີ່ນ້ອງເນາະ ລ່າສຸດນີ້ຈັກວ່າຍັງບໍ່ໄດ້ໂສດແລ້ວບໍ່ຈັກ. ໂສດຄືເກົ່າ. ໂສດຄືເກົ່າ. ເອົາ ສະບາຍດີເນາະ. ສະບາຍດີ. ນ້ອງມອມ ພີ່ນ້ອງເອີຍເນາະ. ຈັກປີແລ້ວເຮົາບໍ່ໄດ້ເຫັນກັນນີ້? ປີປາຍແລ້ວເນາະ. ເນາະ. ປີກວ່າແລ້ວ. ໂອ້ຍ ພີ່ນ້ອງເອີຍເນາະ ເອົາ ມື້ນີ້ມີໂອກາດມາແວະມາຢ້ຽມມາຢາມເພິ່ນ ພີ່ນ້ອງເອີຍ ກຳລັງສາກໄຟ ເອີຍ ບໍ່ແມ່ນສາກໄຟເດ້ນີ້. ມັນ ເຂົາເອີ້ນຫຍັງ ມັນກັດ. ນ້ຳກົດ. ແມ່ນ. ນ້ຳກົດມັນກັດ. ອັນນີ້ມັນ ເຈົ້າສາກບໍ່ ຫຼືວ່າໝໍ້ໄຟຂອງເຈົ້າ? ຂອງຂ້ອຍ ແຕ່ວ່າມັນເບິດນ້ຳກົດ ຂ້ອຍກໍເຕີມ ເຕີມແລ້ວ ບາງທີອັນນີ້ມັນຮົ່ວແລ້ວ ນ້ຳກົດມັນໄຫຼເບິດ. ແລ້ວຂ້ອຍກໍບໍ່ກ້າສາກ ຢ້ານມັນແຕກ ເນາະ. ແຕ່ວ່າເຈົ້ານີ້ມີໄຟແລ້ວເນາະ? ກໍມີແບບນີ້ແຫຼະ ບາງເທື່ອກໍບໍ່ມີອະ. ສາກດົນກໍຢ້ານມັນແຕກ ຢ້ານມັນລະເບີດໃສ່. ເປັນຫຍັງເນາະ ຕ້ອງໃຊ້ໂຕນີ້ເນາະ. ໂຕເນາະ ທີ່ນີ້ກໍທີ່ຫຼັບທີ່ນອນໝອນມຸ້ງເພິ່ນຍັງຄືເກົ່າຢູ່ພີ່ນ້ອງເດີເນາະ. ອໍ ທາງນັ້ນມັນຫັກມັນເພເບິດແຫຼະເນາະ. ກໍມັນກໍຕາມການເວລາເນາະນ້ອງເນາະ ຫຼາຍປີແລ້ວກໍອີ່ຫຍັງມັນກໍອັນນີ້ເບິດແຫຼະພີ່ນ້ອງເອີຍເນາະ. ເອົາ ແວະມາຢ້ຽມມາຢາມມື້ນີ້ເນາະ ເອົາ ອອກມານອກກ່ອນ. ໂອ້ຍ ຮ້ອນພີ່ນ້ອງເອີຍ ເຮືອນເພິ່ນ ເຈົ້າເນາະ. ເປັນຈັ່ງໃດເນາະ ພໍ່ແມ່? ປ້າ ພີ່ນ້ອງເອີຍ ສະພາບອັນເຮືອນຊານເພິ່ນກໍປ່ຽນແປງໄປຫຼາຍຢູ່ເດ້ເນາະ. ອັນນີ້ຜຸພັງໝົດແລ້ວເຮືອນເນາະ. ເນາະ ເປັນຈັ່ງໃດນ້ອງຊາຍເຈົ້າ ເພິ່ນຢູ່ຢູ່ບໍ່ມື້ນີ້? ຢູ່. ຢູ່ຢູ່ເນາະ. ພີ່ນ້ອງເອີຍ ໄປ ວ່າໄປທັກທາຍສະບາຍດີເພິ່ນແດ່ພີ່ນ້ອງເອີຍ. ໂອ້ ອັນນີ້ແຕ່ກ່ອນເປັນເຮືອນຄົວຢູ່ຫັ້ນ. ໂດຍ. ອໍ ໂທ້. ອຸ້ຍ ອັນນ້ອງ ອັນເຮືອນເຈົ້າມັນໂຍດລົງໄດ້ເດ້ນີ້ເນາະ. ໂອ້ ມັນບໍ່ທັບ ລະວັງມັນທັບເດີ. ນີ້ ເບິ່ງໃຫ້ປ້າລຸງເພິ່ນເບິ່ງແດ່. ອັນນີ້ແຕ່ກ່ອນມັນຊິເປັນໂຄງຂຶ້ນມາຊີ້ພີ່ນ້ອງ ແຕ່ວ່າຕອນນີ້ມັນຫັກແລ້ວເນາະ. ເອົ້າ ນ້ອງເພິ່ນກໍອາໄສຢູ່ໝ່ອງເກົ່າ. ແມ່ ສະບາຍດີ. ສະບາຍດີ. ຕູ້ພໍ່ໄປໃສ? ໄປນ້ຳເຊ. ໄປນ້ຳເຊແລ້ວ. ໄປຫາປາ. ໂອ້ ພີ່ນ້ອງເອີຍ ໂຕ ລ່າສຸດນີ້ເພິ່ນສັ່ງດິນບລັອກເນາະ. ເພິ່ນມີແຜນຊິເຮັດເຮືອນໃໝ່ບໍ່ນີ້? ກະວ່າຊິເຮັດຈັກປີໄດ້ບໍ່ຮູ້ເລື່ອງ. ໄດ້ແຕ່ດິນບລັອກຫັ້ນແຫຼະ. ເອົາ ພີ່ນ້ອງເອີຍເນາະ. ໂອ້ຍ ນ້ອງລູກເສືອເນາະ ສະບາຍດີຫຳ. ສະບາຍດີ. ເນາະ ໂອ້ຍ ເປັນບ່າວແລ້ວນີ້ພີ່ນ້ອງເອີຍເນາະ ໃຫຍ່ແລ້ວ. ເອີຍ ອ້າວ ພີ່ນ້ອງເນາະ ອັນ ຂໍອະນຸຍາດ ອັນ ໂອ້ຍ ເບິດແລ້ວ ເບິດແບັດແລ້ວພີ່ນ້ອງເນາະ ໄດ້ຢູ່ດອກ. ໂອ້ຍ ຫຳ ເປັນຈັ່ງໃດ ສະບາຍດີຢູ່ບໍ່ຄູ່ມື້ນີ້? ສະບາຍດີ. ສະບາຍດີຢູ່ເນາະ. ໂອ້ ແຕ່ວ່າອັນ ໂອ້ຍ ພີ່ນ້ອງເອີຍ ໃສ່ ອັນ ຫັນໜ້າມາໃຫ້ປ້າລຸງເພິ່ນເບິ່ງແດ່. ອ້າຍ ໂອ້ຍ ນ້ອງ ອັນ ມັນຍັງບໍ່ເຊົາອັນນີ້ເນາະ. ແມ່ນ. ໃຫຍ່ກວ່າ ໃຫຍ່ກວ່າເກົ່າອີກ ເນາະ. ເອີຍ ເຮັດຈັ່ງໃດເດ້ບາດນີ້ຊັ້ນພີ່ນ້ອງເອີຍເນາະ. ມາພົບມາພໍ້ ຄິດວ່ານ້ອງເພິ່ນຫາຍເພິ່ນຫຍັງໄດ້ອັນນີ້ ຈົນຊິປິດຫູແລ້ວເນາະ. ແມ່ນ. ແມ່ ມາພີ້ ມານັ່ງນຳລູກພີ້ ມາ ມາຢ້ຽມມາຢາມ. ເນາະ ເອົາ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ດົນໆແວະເຂົ້າມາຫານ້ອງເພິ່ນເທື່ອໜຶ່ງ. ມື້ກ່ອນນັ້ນກະນ້ອງເພິ່ນບໍ່ຢູ່ພີ່ນ້ອງເອີຍເນາະ ມື້ນັ້ນ ບໍ່ຢູ່. ມື້ນີ້ແວະມາຢ້ຽມ. ຄວາມຈິງກະວ່າຈັນມາແລ້ວແຫຼະມື້ນັ້ນພີ່ນ້ອງເອີຍ ແຕ່ວ່າໄມບໍ່ຕິດມື້ນັ້ນເນາະ. ໂດຍ ຖ່າຍທຳ ຖືວ່າຖາມໃໝ່ເບິດແລ້ວກັນມື້ນີ້ເນາະ. ພໍ່ບໍ່ຢູ່ ເພິ່ນໄປໃສແມ່ມື້ນີ້? ພໍ່ໄປໃສ? ໄປຫາ ໄປນ້ຳເຊ ໄປຫາກິນບໍ່? ເນາະ ເອົາ ກະລ່າສຸດນີ້ກະຖືວ່າຫ່າງຫາຍກັນໄປດົນເນາະ ພີ່ນ້ອງເນາະ ບໍ່ໄດ້ມາຢ້ຽມມາຢາມນ້ອງລູກເສືອເນາະ. ແຕ່ວ່າທາງແມ່ເພິ່ນປ່ຽນໃຫ້ຄືກ່ອນ ນ້ອງອາເຊຍບໍ່ພີ່ນ້ອງເນາະ ນ້ອງເຊຍນ້ອຍ ນ້ອງເຊຍເນາະ. ນ້ອງເຊຍນ້ອຍ. ຄິດວ່າບັກຫຳເພິ່ນປົກກະຕິໄດ້ອັນນີ້ ຕອນແລກໆໄປຫາໝໍມາຄືວ່າລົງແລ້ວເນາະ. ແມ່ນ ຍຸບລົງແລ້ວ. ບັດນີ້ແຫຼະ ມັນໃຫຍ່ຂຶ້ນອີກ ມັນແບບວ່າ ມັນໃຫຍ່ກວ່າເກົ່າຫັ້ນນະເນາະ ຈົນຊິປິດຫູແຫຼະ. ອີກປະມານ 1 ປີ 2 ປີ ໜ້າຈະບໍ່ເຫັນຫູແລ້ວແຫຼະ. ໂອ້ ຕາມເບິ່ງ. ແມ່ນໆ ອ້າຍ ຫຳເນາະ ເປັນຈັ່ງໃດ ຄັນຄືເກົ່າ? ຄັນ ຄັນເນາະ ຄັນຕະຫຼອດ. ຄັນແລ້ວເຈົ້າເຮັດຈັ່ງໃດ ເກົາບໍ່ລູກ? ໂອ້ ເວລາຄັນລາວກໍ ອັນ ບາຍມັນແນວນີ້ມັນກໍເຊົາ. ແບບເຮົາຕ້ອງແບບຊີ້ເນາະ ເຮົາຕ້ອງ ມັນຍົວະໃຫ້ ມັນກໍຊິມີອັນ ອີຫຍັງເພິ່ນເອີ້ນ ນ້ຳໜອງຫັ້ນແຫຼະ ຢູ່ຂ້າງໃນເນາະ ມີເລືອດ ເລືອດເປັນຊ້ຳໆ ແຕ່ວ່າມັນຍົວະໃຫ້ເຮົາຄັນແບບນີ້ນີ້ ມັນຫົມແຫຼະພີ່ນ້ອງເອີຍ. ອ້າຍ ບັກຫຳເພິ່ນເນາະ ເຮັດຈັ່ງໃດເດ້ສະບາດນີ້ພີ່ນ້ອງເອີຍ. ໄປດິນໃສກໍບໍ່ມ່ວນແນ່ເນາະ ຫຳເນາະ ເນາະ ບໍ່ມ່ວນແລ້ວ ເພາະວ່າມັນຄະນິງນຳໂຕນີ້ໄດ໋ນີ້ພີ່ນ້ອງເອີຍ. ອັນລະບ່າວຂໍອະນຸຍາດ ອັນ ຈັບເບິ່ງແດ່ເດີ. ຈັບເບິ່ງໄດ້ບໍ່? ໄດ້. ນິ້ມໆເນາະ ນີ້ ເປັນຄ້າຍໆເປັນນ້ຳເນາະ ແຕ່ວ່າມັນບໍ່ໄດ້ແຂງ ຖ້າເປັນກ້ອນເນື້ອນີ້ມັນຊິແຂງ ແຕ່ວ່າອັນນີ້ແບບວ່າມັນອ່ອນໆ ນິ້ມໆ ແບບຄ້າຍໆແບບຄືແບບເລືອດເຮົາມັນຊ້ຳມັນຫຍັງນີ້ເນາະ. ໂອ້ຍ ພີ່ນ້ອງເອີຍ ເອົ້າ ເນາະ ເປັນປີໆແລ້ວບໍ່ເຫັນກັນ ວ່າຊັ້ນຊະ ພີ່ນ້ອງເອີຍ. ປັດຈຸບັນນີ້ຈັກປີແລ້ວເຮີ້ຍໂຕ? ໄດ້ 15 16 ປີ. 16 ແລ້ວບໍ່ ຮອດບໍ່ນ້ອງຈັກ? ໜ້າຈະ 15 ໜ້າ 15 ເນາະ. ໂດຍ ບໍ່ຊັ້ນກໍເອົາເມຍແລ້ວເດ້ນີ້ເນາະ ບໍ່ຫຳເນາະແມ່ເນາະ. ເອົາ ພີ່ນ້ອງເອີຍເນາະ ທາງ ເມຍບໍ່ມັກເນາະ ກໍເຈັບແນ່ ເນາະ ໃຜຊິເອົາເນາະ. ໜ້າຕາລາວໜ້າຕາດີເດ້ພີ່ນ້ອງເອີຍ ແຕ່ວ່າລາວບັດເປັນອັນຕຸ່ມອັນນີ້ໃສ່ໜ້າຊື່ໆໄດ້ນີ້ເນາະ. ປົກກະຕິນະນ້ອງເພິ່ນກໍຖືວ່າໂອເຄໃນບ້ານໃນເມືອງໄດ້ແຫຼະພີ່ນ້ອງເອີຍເນາະ. ນ້ອງມອມ ໂດຍ. ຍັງຄອງຄວາມໂສດຄືເກົ່າບໍ່? ໂດຍ. ຫ້ວຍ ພີ່ນ້ອງ ໂສດຄືເກົ່າ. ບໍ່ເອົາບໍ່? ຄືວ່າບໍ່ມີຜູ້ເອົາ. ບໍ່ມີຜູ້ເອົາ. ແມ່ ບໍ່ຢາກໄດ້ລູກເຂີຍບໍ່? ໄດ້ເອີຍ. ໂດຍ. ເຄີຍບໍ່ມັກ. ເນາະ ອ້າຍ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນເປັນປີເປັນສອງ. ມັກຄົນທຸກຍາກ. ບໍ່ແມ່ນນ້ອງເພິ່ນບໍ່ເອົາບໍ່ຈັກ. ບໍ່ມີຄົນມັກແນ່. ເນາະ ປັດຈຸບັນຈັກປີແລ້ວ? 26 27 ແລ້ວ 27 ແລ້ວ. 27 ແລ້ວ. ໂດຍ. ພີ່ນ້ອງເອີຍເນາະ ກະເປັນສາວໂສດປະຈຳໝູ່ບ້ານຊະນັ້ນແຫຼະ ສະບາຍນີ້. ແມ່ນ. ເນາະ ຕິດຕາມນ້ອງເພິ່ນຢູ່ ພີ່ນ້ອງເອີຍເນາະ ໃນຄລິບ ໂດຍ ໃນເພຈນ້ອງເພິ່ນເນາະ ເພິ່ນມີຊ່ອງເປັນຂອງຕົວເອງໄດ້ ພີ່ນ້ອງເອີຍ. ໂດຍ. ເນາະ ແນະນຳ ຫຼືວ່າຝາກຊ່ອງນຳອ້າຍແດ່ກໍໄດ້ ເອົາ ພີ່ນ້ອງເອີຍເນາະ ຝາກອັນພໍ່ແມ່ FC ແດ່. ໂດຍ ຝາກໃຫ້ອັນພໍ່ແມ່ FC ທຸກຄົນໄປຕິດຕາມຊ່ອງຂ້ອຍແດ່ເດີ ຊື່ສາວໝອມ Channel. ອໍ. ເປັນສາວໝອມພາສາໄທ ແລະ Channel ເປັນອັງກິດ ຝາກໄປຕິດຕາມໃຫ້ແດ່ເດີ. ປັດຈຸບັນນີ້ຜູ້ຕິດຕາມເທົ່າໃດແລ້ວນີ້? 5600 ຄົນ. 5600 ຄົນເນາະ. ໂດຍ. ເຮັດມາຈັກປີແລ້ວ? ປີປາຍແລ້ວ. ຜ່ານຮຽບຮ້ອຍແລ້ວເນາະ. ຜ່ານແລ້ວ. ການສ້າງລາຍໄດ້ອີ່ຫຍັງເນາະ. ໂດຍ. ມີແຕ່ລຸ້ນວິວເທົ່ານັ້ນເນາະ. ໄດ້ເງິນໄດ້ກົດເງິນແລ້ວບໍ່? ເອົາເງິນມາອັນອ້າງພໍ່ແມ່ແລ້ວບໍ່ນີ້? ເຮັດອັນເປັນປີປາຍແລ້ວ ແຕ່ກົດເງິນໄດ້ແຕ່ສາມເທື່ອ. ເງິນໂບນັດຄັ້ງແລກນີ້ເທົ່າໃດກົດມາ? ໂອ້ຍ 2 ລ້ານເອັດ. 2 ລ້ານເອັດ. ໂດຍ. ດີກວ່າເຮົາຢູ່ຊື່ໆເນາະ. ໂດຍ. ເອົາ ສູ້ໆ ພີ່ນ້ອງເອີຍເນາະ. ໂດຍ. ທາງບ່າວຈັນເປັນກຳລັງໃຈໃຫ້ເດີເນາະ ທຸກໆຄົນກະເລີ່ມໜຶ່ງ ເລີ່ມນັບສູນຄືກັນເນາະ. ບ່າວຈັນແລກໆ ແຕ່ກີ້ກໍຄືກັນ ໄປກັບບ່າວຕຽງເພິ່ນແລກໆເນາະ ກະບໍ່ມີຄືກັນນີ້ແຫຼະ ນັບໜຶ່ງເນາະ ສູ້ໄປ ແລ້ວກະຈົນມີເທົ່າປັດຈຸບັນນີ້ ກະບໍ່ຢາກໃຫ້ມອງຕົງທີ່ມີເດີພີ່ນ້ອງເນາະ. ກວ່າເຮົາຊິມີທຸກມື້ນີ້ໄດ້ ກະຜ່ານຜ່າຄວາມອົດທົນມາຫຼາຍຢ່າງເນາະ. ເຄີຍລົ້ມລຸກຄຸກຄານຫຼາຍ ກວ່າຊິມີບ່າວຈັນໃນມື້ນີ້ ກໍຂອບພະຄຸນ FC ເບິດສູ່ຄູ່ສູ່ຄົນຄືກັນເດີເນາະ ບ່າວຈັນກໍໄດ້. ເອົາ ມື້ນີ້ແວະມາຢ້ຽມມາຢາມເນາະ ມາກໍພົບພໍ້ນ້ອງເສືອເພິ່ນ. ໂອ້ຍ ພີ່ນ້ອງເອີຍເນາະ ເຮັດຈັ່ງໃດເດ້ ຫຳເອີຍ ບາດນີ້ ຊິບໍ່ໄດ້ໄປຫາໝໍອີກບໍ່? ຊຸມເຈົ້າຍັງບໍ່ໄດ້ໄປເລີຍບໍ່ ຂາມາ? ໄປກໍມັນຄືເກົ່າຫັ້ນລະ ແບບເຂົາບໍ່ໄດ້ຜ່າຕັດເດ້ ຕ້ອງໄດ້ຊື້ຢາກໍຄືເກົ່າຫັ້ນແຫຼະ. ຕອນນັ້ນອ້າຍພາໄປໂຮງໝໍກໍມັນຍຸບແລ້ວມັນຍັງຂຶ້ນມາອີກເນາະ. ເນາະ ເພາະວ່າມັນຍັງມີເຊື້ອມັນຢູ່ຕອນນັ້ນເນາະ. ແມ່ນ ເພິ່ນແຄ່ກຣີດເອົາເນື້ອເຍື່ອຊື່ໆຕອນນັ້ນ ແລ້ວກໍໃສ່ຢາ ຫຼືວ່າດູດນ້ຳອັນນັ້ນອອກ ເພາະວ່າມັນຕ້ອງຜ່າຕັດ ຕ້ອງຂວ້າງໂຕທີ່ວ່າເນື້ອມັນອອກເບິດເລີຍເນາະ ມັນຈັ່ງຊິເຊົານີ້ນະ ຕາມຄວາມຄິດຂອງບ່າວຈັນດອກພີ່ນ້ອງເອີຍ. ແຕ່ວ່າມັນກໍເວົ້າເຖິງເລື່ອງງົບແລ້ວບາດນີ້ພີ່ນ້ອງເອີຍເນາະ ໃນການຮັກສາເງິນເນາະ. ແມ່ນ. ຕ້ອງໄປຝັ່ງໄທພຸ້ນແຫຼະພີ່ນ້ອງເອີຍ ຄຳວ່າຈະໃຫ້ໝ່ອງມັນສຸດໂລດນີ້ເນາະ. ຕ້ອງໄປຮັກສາຢູ່ຝັ່ງໄທແມ່ເນາະ. ມີເງິນຢູ່ບໍ່ແມ່? ບໍ່ມີ. ມີເງິນຈັກພັນ ຈັກລ້ານ? ຫຼາຍຢູ່ບໍ່ເງິນ? ບໍ່ມີເງິນ. ຖ້າມີເງິນລູກພາໄປກໍໄດ້ດອກ. ຈັກກີບບໍ່ມີ. ເຂົ້າກິນກໍບໍ່ມີ. ເຂົ້າກິນກໍບໍ່ມີ. ອ້າຍ ພີ່ນ້ອງເອີຍ ຍອມເລີຍ. ເຮັດໃຫ້ໄດ້ໃສ່ບັງຫຳເພິ່ນ ບັດນັບມື້ຊິໃຫຍ່ເປັນບ່າວບາດນີ້ພີ່ນ້ອງ. ອັນນີ້ກໍມັນຢູ່ສ່ຳເກົ່າໃຄຢູ່ເນາະ. ແມ່ນ. ນີ້ບັດເຕີບໂຕຂຶ້ນໄປເລື້ອຍໆ ອ້າຍເນາະ. ນ້ອງເພິ່ນຄືເສົ້າໆເນາະ. ແມ່ນ ແບບ ແບບຄຽດບໍ່ຫຳ? ເປັນນີ້ໃດ ມັນອຸກໃຈນຳອັນທີ່ເປັນຢູ່ບໍ່? ໂອ້ຍເນາະ ອຸກໃຈຢາກຫາຍດີຫັ້ນແຫຼະ. ບາງເທື່ອໄປໃສມາໃສກະອາຍເຂົາແດ່ນະ. ອາຍໝູ່ ໝູ່ແນມເຮົາມັນບໍ່ຄືຄົນປົກກະຕິເນາະຫຳເນາະ. ເອົາ ສູ້ໆ ສູ້ໆ ພີ່ນ້ອງເອີຍເນາະ. ກະເຮົາຢ່າໄປຍອມແພ້ມັນເດີເນາະ. ມັນເປັນໄກຫົວໃຈຢູ່ພີ່ນ້ອງ ໄກຫົວໃຈຢູ່ເນາະ. ອັນໂລກທີ່ເຈົ້າເປັນນີ້ ແພດໝໍເພິ່ນກະບໍ່ໄດ້ວ່າມັນເປັນເນື້ອລົງເນື້ອຮ້າຍເນາະ ແຕ່ວ່າມັນຊິໃຫຍ່ອອກໄປເລື້ອຍໆຊື່ໆ. ຄັນບໍ່ໄດ້ຜ່າຕັດຫັ້ນນະ. ເນາະ ຕອນນັ້ນກະແພດໝໍເພິ່ນບອກ ຕອນນັ້ນກະບໍ່ໄດ້ແມ່ນມະລົງມະເລັງດອກ ບໍ່ໄດ້ເປັນພວກໂລກຮ້າຍ ເປັນແຄ່ອີ່ຫຍັງ ຕ່ອມເນື້ອ ເນາະ ມັນກໍຕ້ອງໄດ້ໄປໃຫ້ແພດໝໍເພິ່ນວິໄສເບິ່ງໃໝ່ອີກແລ້ວ ພີ່ນ້ອງເອີຍເນາະ. ຄືວ່າເຊົາເນາະຕອນນະ. ແມ່ນ ຕອນນັ້ນ ໂອ້ຍ ດີໃຈເດ້. ບັດແບບວ່າ ອັນອ້າຍກໍສັ່ງຢາມາເພີ່ມອີກເນາະ ບັດນີ້ໃສ່ອີກກໍມັນບໍ່ດີເລີຍຫັ້ນນະ. ຕ້ອງ ເພາະວ່າຕອນນັ້ນນັ້ນ ບ່າວຈັນໃຫ້ສັ່ງຢາມາແຕ່ໂຮງໝໍ ເພິ່ນໃຫ້ແພດໃນສຸກສາລາມາໃສ່ໃຫ້ເນາະ. ໂດຍ. ປະມານອາທິດໜຶ່ງ ຫຼັງຈາກເບິດອັນນັ້ນແລ້ວກໍບໍ່ໄດ້ຕໍ່ຢາເລີຍບັດນີ້ເນາະ. ບໍ່ໄດ້ຕໍ່ເລີຍ. ແລ້ວກະມັນກະກຳເລີບມາອີກບັດເທື່ອລະໜ້ອຍລະໜ້ອຍແມ່ນບໍ່? ໂດຍ. ບໍ່ຮູ້ວ່າຊິເຮັດຈັ່ງໃດ ມີແຕ່ຕ້ອງຍອມຮັບຄວາມຈິງແຫຼະບັດນີ້. ເບິດທຶນເບິດຮອນນີ້ເນາະນ້ອງເນາະ. ແມ່ນ. ໂອ້ຍ ພີ່ນ້ອງ ເຮັດຈັ່ງໃດເນາະ ທາງບ່າວຈັນກະມາຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມອີກກ່ອນ ພີ່ນ້ອງ. ນ້ອງລູກເສືອເນາະ ລູກເສືອ ຫຼືວ່ານ້ອງອາເຊຍ ພາເພິ່ນໄປປິ່ນປົວຕອນນັ້ນແຫຼະ ພີ່ນ້ອງເອີຍເນາະ. ກະມາພົບມາພໍ້ກັນ EP 2 ແລ້ວອັນນີ້ ພີ່ນ້ອງເອີຍ ພາກ 2 ເນາະ. ນ້ອງເພິ່ນໃຫຍ່ກວ່າເກົ່າເດີ ພີ່ນ້ອງເດີ. ຂໍໂທດຫຼາຍໆເດີ ຫຳເດີ ທີ່ເວົ້າມັນບໍ່ໃຫຍ່ເນາະ ເຮົາເວົ້າໃຫ້ແມ່ FC ເພິ່ນເບິ່ງເນາະ. ໂດຍ ໃຫຍ່ກໍເວົ້າໃຫຍ່ເນາະ. ໃຫຍ່ກໍເວົ້າໃຫຍ່ ເວົ້າຕາມຄວາມຈິງນີ້ແຫຼະ. ຈັ່ງໃດລະບາດນີ້ ພີ່ນ້ອງເອີຍ. ອ້າວ ເນາະ ຈັ່ງໃດກະມີແຕ່ເບິ່ງກຳລັງໃຈໃຫ້ນ້ອງຫັ້ນແຫຼະຊັ້ນເດີ ນ້ອງເດີ. ໂດຍ. ເນາະ ທາງເຈົ້າກໍໄດ້ ທາງແມ່ກໍໄດ້ເນາະ. ຈັກຊິຫາທາງຮັກສານ້ອງເພິ່ນຈັ່ງໃດ ເຮືອນກໍຢາກເຮັດບາດນີ້ເນາະ ມັນຫັກເບິດແລ້ວ ເຮືອນນ້ອງເພິ່ນກໍປວກ ຈັກມັນຊິລົ້ມທັບເພິ່ນຕອນໃດແລ້ວ ພີ່ນ້ອງເອີຍ. ອັນນັ້ນກະ ຖ້າ ອັນນີ້ຊື້ມາໃໝ່ບໍ່? ໂດຍ ຊື້ມາໃໝ່. ມີອັນພີ່ມາຈາກຝັ່ງໄທຫັ້ນແຫຼະ ໂອນເງິນມາໃຫ້ 10,000 ກະບໍ່ຄິດວ່າຢາກເຮັດເຮືອນດອກ ຢາກຮັກສານ້ອງ ແຕ່ວ່າເຮົາຄິດວ່າເງິນ 10,000 ໄປໃສບໍ່ຮອດຫັ້ນນະ ກໍເລີຍຊື້ອັນເຮັດເຮືອນກ່ອນວ່າ. ຊື້ອຸປະກອນມາໂຮມໄວ້ເນາະ. ໂດຍ. ເປັນດິນບລັອກ ຈັກກ້ອນນ້ອງອັນນີ້? 800. 800. ໂດຍ. ເພິ່ນສັ່ງເອົາຢູ່ພຸ້ນເດ້ນີ້ເນາະ. ໂດຍ. ບ້ານດົງພຸ້ນເດ້ນີ້ເນາະ. ແມ່ນ. ເພິ່ນມາສົ່ງກໍບໍ່ແມ່ນໃກ້ເດ້ນີ້ ພີ່ນ້ອງເອີຍ 800 ກ້ອນ. ເອົາເນາະ ສະສົມໄປເທື່ອເລັກເທື່ອນ້ອຍ ເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ ເນາະ. ສັກມື້ໜຶ່ງເຈົ້າອາດຈະມີເຮືອນທີ່ແໜ້ນໜາກວ່ານີ້ເນາະ. ໂດຍ ຈັກອັນໃດຊິເຮັດເຮືອນ ຈັກອັນໃດຊິເບິ່ງນ້ອງບາດນີ້ ຈັກ ໂອ້ ຊິເອົາຕົວໃດກ່ອນບາດນີ້ເນາະ. ເລື່ອງນ້ອງນີ້ກະຍອມແພ້ແຫຼະ ມັນແບບ ມັນຕ້ອງມີເງິນຫຼາຍໆ ຈັ່ງປິ່ນປົວໄດ້ຫັ້ນນະ. ມີນ້ຳລ້ານນ້ຳສອງ ອັນ 2 ລ້ານກີບນີ້ ບໍ່ໄດ້ໄປຮອດໃສດອກ ພີ່ນ້ອງເອີຍເນາະ. ແມ່ນ. ຄ່າກວດຄ່າຫຍັງຊື່ໆ ກໍຍັງບໍ່ພໍແລ້ວ ເບິດຕອນນັ້ນກໍເບິດນຳນ້ອງເພິ່ນກໍຫຼາຍພໍສົມຄວນເດ້ ທີ່ແມ່ເພິ່ນຝາກມາຕອນນັ້ນ ກໍວ່າຈັນລືມແລ້ວ ຈັກເບິດໄປເທົ່າໃດລ້ານແລ້ວຕອນນັ້ນກໍເນາະ ປະມານ 10 ກວ່າລ້ານພຸ້ນບໍ່ຈັກຕອນນະ. ແມ່ນນັ້ນແຫຼະ. ແຕ່ວ່າຊ່ວງທີ່ເຄື່ອງຂອງຍັງບໍ່ທັນອັນແພງເນາະ. ແມ່ນ ບັດຊ່ວງນີ້ກໍເຄື່ອງຂອງກໍແພງ ນ້ຳເມິກນ້ຳມັນອີ່ຫຍັງກໍແພງຕອນນີ້ ພີ່ນ້ອງເອີຍ. ເອົ້າເນາະ ຢ່າຟ້າວສິ້ນຫວັງເດີເນາະ. ທາງບ່າວຈັນຖ່າຍຄລິບນີ້ລົງໄປເນາະ ເພື່ອມີ ໂດຍ ຜູ້ໃຫຍ່ໃຈດີເພິ່ນເນາະ ຢາກຊ່ວຍ ກະດຽວທາງບ່າວຈັນຊິວົນມາຫາໃໝ່ອີກເດີ. ໂດຍ. ເນາະ ມື້ໜ້າມື້ໃນ ດຽວຊິແຈ້ງທາງແມ່ເພິ່ນກ່ອນ. ແມ່ເພິ່ນກະ ໂອ້ ພາລະກິດຫຼາຍຢູ່ ຕອນນີ້ກະເຮັດຫ້ອງນ້ຳໃຫ້ໝູ່ບ້ານແຖວອາລາງພຸ້ນ ພີ່ນ້ອງເອີຍເນາະ ເບິດຫຼາຍຄອບຄົວເນາະ. ແມ່ວັນ ສຸລິເພັດ ຄືເກົ່າ ຜູ້ທີ່ຊ່ອຍເຈົ້າຕອນນັ້ນແຫຼະ ພີ່ນ້ອງເອີຍ. ໂດຍ. ກໍແມ່ເພິ່ນເບິ່ງນີ້ກໍ ແມ່ເພິ່ນກໍຄືຊິຕົກໃຈຄືບ່າວຈັນນີ້ແຫຼະ ຕອນນີ້ກໍໄດ້ ເພາະວ່າຄິດວ່າເຊົາແລ້ວເນາະ ແຕ່ບັດເປັນຄືເກົ່າອີກວ່າຊັ້ນຊະ. ອ້າຍ ເອົາ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ເນາະ. ອັນ ດຽວມື້ນີ້ມັນຊິຄ່ຳ ທາງລາວບ່າວຊິຂໍໂຕເດີນທາງອອກກ່ອນ. ດຽວມັນມີຖົງຍັງຊີບ ໄປ ມາເອົານຳລາວບ່າວແດ່. ດຽວລາວບ່າວຊິແບ່ງໃຫ້. ອ້າຍ ເນາະ ມາກັບເຂົາລຸງໜວດນຳມື້ນີ້ ພີ່ນ້ອງເອີຍ. ລຸງໜວດເພິ່ນຢາກພາລຸງໜວດມາປ່ອຍຢູ່ປ່າ. ຮູ້ຈັກລາວບໍ່? ບໍ່ ບໍ່ເຄີຍເນາະ. ນ້ອງໜວດໄດ້ເຄີຍເຫັນບໍ່? ເຄີຍເຫັນ ເຄີຍເຫັນຢູ່ ເຄີຍເຫັນໃນຄລິບໃນຫຍັງຢູ່ເນາະ. ແມ່ນ ເປັນສອງອ້າຍນ້ອງພີ່ນ້ອງ. ເບິ່ງ ນ້ອງເຮົາຊິແບ່ງອັນນີ້ໃຫ້ເດີ. ນີ້ ອັນນີ້ເຂົ້າເນາະ. ໂດຍ ເຂົ້າ ຂອບໃຈ 5 ໂລພີ່ນ້ອງເອີຍ. ແລ້ວກະມີ ລາວຊິແບ່ງໃຫ້ອັນນ້ອງໆເພິ່ນນຳແດ່ກີ້ນີ້. ເອົາໄວ້ຕົ້ມກິນເດີເນາະ. ເບິ່ງ ມີເກືອນຳ. ເນາະ ນີ້ຂະໜົມຊື້ຈາກຮ້ານນ້ອງໝວຍເພິ່ນ ອຸດໜູນຊ່ອຍນ້ອງເພິ່ນກິນນີ້. ເອົາເນາະ ປັນກັນກິນເດີ ເດີ. ອັນນີ້ເກືອ. ໂດຍ ຂອບໃຈ. ເປັນຂອງທາງພໍ່ຈອນເພິ່ນພີ່ນ້ອງເອີຍເນາະ ຈາກຝັ່ງຕ່າງປະເທດມື້ນັ້ນ ເພິ່ນຝາກເຂົ້າກັບໝີ່ແຈກຈ່າຍເນາະ. ມື້ນີ້ມາແບ່ງໃຫ້ເຈົ້າເນາະ ພໍໄດ້ຊ່ອຍອີກແຮງໜຶ່ງເດີ. ໂດຍ ເນາະ ເອົາມື້ໜ້າມື້ໃນຊິມາຫາໃໝ່ອີກເດີນ້ອງເດີເນາະ ທັງສອງເດີເນາະ. ເອົາສູ້ໆ. ໂອ້ ເສື້ອກໍຂາດເບິດແລ້ວເຮີ້ຍໝໍນີ້. ໂອ້ ເນາະ ນີ້ແຫຼະພີ່ນ້ອງ ເບິ່ງເດີ ຂອນເບິ່ງ ແຖວນີ້ມັນຢາກກະດັນແດ່ເນາະ. ເຈັບບໍ່? ມັນຢາກ ບໍ່ເຈັບ ແຂງ ໆ ແຕ່ມັນຄັນ ແບບຄ້າຍໆ ມັນມີແບບຄືມີນ້ຳເນາະ ມີນ້ຳ ຄັນກໍບໍ່ໄດ້ຄັນແບບຄັນແທ້ຄັນວ່ານະ ຄັນທຳມະດາ. ຫຼົບເພິ່ນກ່ອນໜ້ອຍໜຶ່ງ. ກໍໜັກຂ້າງດຽວເດ້ເນາະ. ແມ່ນ. ມາ ຂໍຖ່າຍຮູບນຳແດ່ຊັ້ນ ດຽວຊິຖ່າຍຮູບນຳນ້ອງເພິ່ນ. ເດີ ແນມກ້ອງເດີ ເດີ. One two. ເນາະ ສູ້ໆເດີເນາະ. ມື້ໜ້າລາວບ່າວຊິມາຫາໃໝ່ເດີ ເດີ. ໂດຍ. ບໍ່ຕ້ອງອາຍຄົນດອກ ພີ່ນ້ອງເນາະ ທຳໃຈໃຫ້ສະບາຍ. ເຮັດຈັ່ງໃດເນາະ ດຽວລາວບ່າວຊິເປັນກະບອກສຽງໃຫ້ຕື່ມເນາະ. ມີອີ່ຫຍັງຄືບໜ້າ ດຽວລາວບ່າວຊິມາຫາໃໝ່ເດີນ້ອງເດີ. ໂດຍ. ໄປເນາະ ເມືອປະເດີແມ່ເດີ. ຂອບໃຈ ຄ່ຳແລ້ວເດີເນາະ ສະບາຍດີ. ເອົາໄປເນາະ ໂອເຄ ໄປພີ່ນ້ອງເອີຍເນາະ ກະມາພົບພໍ້ນ້ອງເພິ່ນໃນຮອບທີສອງ ທາງບ່າວຈັນກະຕົກໃຈພີ່ນ້ອງເອີຍ ເຫັນນ້ອງເພິ່ນ ຄິດວ່ານ້ອງເພິ່ນຫາຍເຊົາເນາະ ແຕ່ວ່າມາໃຫຍ່ກວ່າເກົ່າອີກ. ແຕ່ກ່ອນບໍ່ໄດ້ສ່ຳນີ້ເດ້. ບໍ່ ແຕ່ກ່ອນຍັງປະມານ ແຕ່ວ່າອັນນີ້ມັນຢາກກວ່າເກົ່າອີກ ເນາະ ບວມເນາະ. ເພິ່ນ ໝໍເພິ່ນວ່ານີ້ເປັນໂລກຫຍັງ? ຕອນນັ້ນບ່າວຈັນກໍໄປຄລີນິກລາວຫວຽດນີ້ພີ່ນ້ອງເນາະ ເພິ່ນກໍກວດວ່າມັນມີເປັນເນື້ອອັກເສບຢູ່ຂ້າງໃນນີ້ນະ. ຄ້າຍເນື້ອກ້ອນນີ້ບໍ່? ແມ່ນ ຄ້າຍໆເນື້ອກ້ອນ ແຕ່ວ່າມັນບໍ່ໄດ້ແມ່ນເນື້ອຮ້າຍນະ ເພິ່ນເວົ້ານະພີ່ນ້ອງ. ແຕ່ວ່າຄິດວ່າໃສ່ຫືດໃສ່ຢາແລ້ວເພິ່ນຊິເຊົາເນາະ. ຕອນນັ້ນແວບລົງເລີຍ. ບໍ່ ເກືອບປົກກະຕິ ແລ້ວ ຫຼືວ່າມັນບໍ່ຕໍ່ເນື່ອງບໍ່ ຈະວ່າ ຫຼືວ່າແນວໃດ? ຍັງວ່າ ມີສ່ວນແດ່ເນາະ ມີສ່ວນ. ຈັ່ງໃດກໍດຽວຈັ່ງວ່າກັນໃໝ່ອີກເນາະ ເປັນກຳລັງໃຈໃຫ້ນ້ອງລູກເສືອເພິ່ນແລ້ວກັນພີ່ນ້ອງເອີຍເນາະ. ຄລິບນີ້ທາງບ່າວຈັນຂໍໂຕລາກ່ອນເນາະ ຖ່າຍທຳໃຫ້ພີ່ໃຫ້ນ້ອງເພິ່ນເບິ່ງອີກຕື່ມ ເພື່ອຊິຫາທາງຮັກສານ້ອງເພິ່ນໄດ້ເນາະ. 15 ປີແລ້ວນ້ອງເພິ່ນກໍໄດ້ພີ່ນ້ອງເອີຍ ກະເປັນໂລກທີ່ວ່າໂລກຮ້າຍກໍແມ່ນແຫຼະເນາະ ຕິດໂຕນ້ອງເພິ່ນ ໄປທາງໃດກໍອາຍຄຽດລາວກໍໄດ້. ໝູ່ເບິ່ງວ່າຊັ້ນຊະ ປົກກະຕິແຫຼະເນາະ ເປັນຜູ້ບ່າວເນາະ. ພີ່ນ້ອງເປັນກຳລັງໃຈໃຫ້ນ້ອງເພິ່ນເດີເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນເນາະ ຝາກພີ່ຝາກນ້ອງຄືເກົ່າເນາະ ຊ່ອຍນ້ອງເພິ່ນແດ່ພີ່ນ້ອງ. ທາງບ່າວຈັນນີ້ກໍໄດ້ແຕ່ເປັນກະບອກສຽງໃຫ້ພີ່ໃຫ້ນ້ອງເບິ່ງຊົມນີ້ແຫຼະເນາະ. ກຳລັງກໍບໍ່ມີພີ່ນ້ອງເອີຍ ເວລາມີໃຫ້ຢູ່ເດີພີ່ນ້ອງເນາະ ຂໍແຄ່ມີງົບວ່າຊັ້ນຊະ. ກະຕິດຕາມເບິ່ງວ່າຊິເປັນແນວໃດນ້ອງເພິ່ນຕໍ່ໄປເນາະ. ໄປ ມື້ນີ້ໄປກ່ອນ ສະບາຍດີ. ໄປເນາະ ກັບອອກກ່ອນ.